ມືຂວາ ມືຂວາ ຕັດເລີຍວ່ານີ້ ຕັດເລີຍ ເນາະ ພີ່ນ້ອງເອີຍ. ຢ່າ ອັນນີ້ຢ່າເວົ້າບໍ່ເບິດເດີ ອັນນີ້ນ້ອງສັ່ງເອງ ຕັດເລີຍ ຊິໄດ້ມັນຈຳເປັນ. ຫາຄັກແລ້ວລູກມັນນະເນາະ ຫາຄັກແລ້ວ ເລີຍຊື້ຕົວນ້ອຍມາໃສ່ເອົາ. ປາດ ແຕ່ບາດນີ້ພີ່ນ້ອງເອີຍ ລົງທຶນຕັດກະແຈນ້ອງແຕ່ຖິ້ມເລີຍ ຄືນນີ້ຕອນນັ້ນນະທັກອອກ ເສຍແຮງວານນີ້ກະແຈນະ. ແມ່ນ ຜູ້ກໍ່ສ້າງລະແນມ ໂອ້ ນ້ອງແຕ່ຊິຕັດອີກແລ້ວບໍ່ລາວ. ຊື້ໃໝ່ ຊື້ໃໝ່. ຕັດຄັ້ງທີສອງໃນເຮືອນເຈົ້ານີ້. ຕັດຕົວນັ້ນຂອງນີ້ຍັງບໍ່ໄດ້ຕັດຈັກເທື່ອ. ຍັງອອກໄປເລີຍ. ຕັດ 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 ຕັດ. ເບິດແບັດກ່ອນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເປີດພາບຂຶ້ນມານີ້ກັນເນາະ ທາງບ່າວຈ້ອຍ Channel ເພິ່ນກໍຍັງບໍ່ມາຢູ່ພີ່ນ້ອງເອີຍ. ລະຫວ່າງຢູ່ການລໍຖ້າທີມງານມາປິດບານປະຕູ. ອ້າວ ພີ່ນ້ອງເອີຍ ເພາະວ່າເຮັດຜູ້ດຽວມັນເຮັດບໍ່ເປັນ ຕ້ອງມີຜູ້ຈັບ. ທາງວຽງເພິ່ນເຮັດກັບອັນຊ່າງດີ ຊິຕຽມທາສອກທາສີເພິ່ນ. ອໍ ນ້ອງແຕ ນ້ອງກະແຕໜຶ້ງເຂົ້າ ນ້ອງບອຍຫົດຜັກບໍ່ທາງນັ້ນ. ເອົ້າ ນັ່ງຜິງໄຟໜາວບໍ່? ຫົດເຂົ້າ ລົມພັດມາກໍຫົດເຂົ້າປິວໆ. ທາງເຂົາເບິ່ງແລ້ວເຂົາຊິແຊັດຫາ. ອໍ ໜຸ່ມບອຍເພິ່ນຫົດຜັກບໍ່ທາງນັ້ນ? ໄປເບິ່ງກັນ. ເສີມອີກບໍ່ນີ້? ໃຫ້ມັນແໜ້ນດີ. ມັນເຢັນໆ ຈິກສະກ່ອນ. ງ່າຍ ມີຫຼັງລ້ານເນາະ ງອຍຂຶ້ນເລີຍ. ແລ້ວ ແລ້ວ ບໍ່ໄດ້ ມື້ດຽວເລີຍໄດ້ນີ້ນະ. ໄມ້ສະຫຼາບໍ່ມາ ໄມ້ສະຫຼາຍັງບໍ່ມາເນາະ. ມື້ດຽວເລີຍ ຮະ ຈະໄດ້ ຈັ່ງແລ້ວມັນຫຼາຍເຈົ້າໄດ໋. ໂອ້ ຢູ່ເຊໂນນີ້ນີ້ ຊິຖາງນ້ຳໃຫ້ເຖົ້າແກ້ວໄດ້ສາກດຽວກັນບໍ່? ຍັງບໍ່ຮູ້ເລີຍໂຕນີ້ ເພາະວ່າລາວຢາກຖາງນ້ຳ. ໂອ້ ເພິ່ນຢາກເຈາະນ້ຳບໍ່? ໂດຍ. ເຈາະຢູ່ໃສເຈົ້າ? ຢູ່ພາກນະ ໜ່ວຍ 7. ເອີ ດຽວເຮົາຖາມລາວກ່ອນ ປຶກສາລາວຢູ່ນີ້. ຈະຕິດຕໍ່ໃຜນະ? ນ້າບ່າວ ນ້າບ່າວໄທແຫຼະ ຢາກມາຢູ່ບ້ານເລີຍ. ກໍຊິຂຶ້ນມາຢູ່ບ້ານແລ້ວໃຫ້ເພິ່ນຄົ້ນຄວ້າທັງສອງທັງສາມ ເຂົ້ານ້ຳເຂົ້າໄຟ. ໂອ້ ກະເບົາອີ່ຫຼີມາບໍ່ໄດ້ເນາະ. ລາວຊິມາແລ້ວບໍ່? ມາແລ້ວ ຈັກໜ້ອຍກໍມາແລ້ວ ພ້ອມກັນກັບບ່າວຈ້ອຍ ເພິ່ນກຳລັງຈະມາ. ໂອ້ ລາວຖາມແຕ່ວ່າຄັນຖັງຈັກແມັດ? ແມັດ ເທິງນ້ຳ. 30-40 ແມັດນີ້ແຫຼະ 40 ມາດຕະຖານ. 30 ຍັງບໍ່ມາດຕະຖານ. ອຸປະກອນຄົບ. ຄົບຫັ້ນແລ້ວ. ເຮົາໄປແກ່ນ້ຳໃຫ້ເຂົາເນາະ. ແກ່ນະ ໄດມາເລີຍນ້ຳກະ. ເຈົ້າຢາກລົງໄດເຂົາກໍລົງໃຫ້ ຖ້າແຕ່ເປີດຢ່າງດຽວ ຖ້າເຈົ້າຫາ ຄະແນນຈ່າຍເງິນ. ເອົ້າ ໃຫ້ຕັດກະແຈເລີຍ ຢູ່ແລ້ວ. 40 ເນາະ 40 ພໍດີຮອດນ້ຳ. ຊິໄປໃສຫົວໜ້າ? ຫົວໜ້າ ໃຜກໍໄປແລ້ວ. ໂອ້ຍ ຊິໄປປະເມຍແລ້ວບາດນີ້. ວ່າດອກ. ເອົາໄດ້ແລ້ວລະກະສອບນະ ໄດ້ແລ້ວ ປ້າຊິຫາໃຫ້ ປ້າຊິຫາໃຫ້ ປ້າຊິຫາກະສອບໃຫ້ນ້ອງເຂີຍ ໃສ່ເຄື່ອງ ເອົາເຂົ້າໃຫ້ນຳເນາະ. ຫົບເຄື່ອງຢູ່ ຍ່າງໄປລະ ທັງເກີບທັງຫຍັງ. ເອົາເຂົ້າພ້ອມ. ເອົາມາ 10 ສອບ. ຢ້ານເຈົ້າຫິວ. ເຂົ້າສານໄດ໋. ນັບເອົາໂລດ. ເອົາ ໄປຫວັງໆ ບາດ ໂອ້ແລ້ວ ໃສນ້ອງກະແຕວ່າເຮືອນອັນເຂົ້າໄດ້. ມາຕັດໃຫ້ແດ່ຕິ ບໍ່ບອດ. ຮະ? ໂຕມັນບໍ່ມີສາຍໄຟນະ ມາຕັດໃຫ້ມັນນີ້. ຄືເຫັນພາຍກະແຈຢູ່ວ່ານີ້ ມັນບ້າຍຖິ້ມຢູ່ທີ່ໃດ? ຈັກ ເຮົາລົງລົດເຈົ້າກໍບໍ່ເຫັນແລ້ວ. ເຮົາຖາມລາວແລ້ວ. ເອົາມາຕັດ ນີ້ ສາຍນະ 40 ແມັດ. ຕົວນີ້ມັນສາຍໄຟເດ້. ບໍ່ມີຕາໃດ. ເປີດແລ້ວ. ເປັນແນວໃດຈັ່ງໃຫ້ຕັດກະແຈບາດນີ້? ຮະ? ມັນກະແຈເຫ່ຍ. ໄປເອົາລູກໝູມາໃຫ້ນ້ອງແຕ ພີ່ນ້ອງ ໃຫ້ນ້ອງແຕຕັດ. ໄປ ຫາຄັກແລ້ວບໍ່? ຫາຄັກແລ້ວ ວ່າເຫ່ຍຢູ່ລົດເຈົ້າບໍ່. ຕັດຫຍັງ? ປາດ ຕະເຮັດໄປທົ່ວ ແລ້ວຫ້ອງນີ້ເຮັດໄດ້ຈັ່ງເຂົ້າໄດ້ຊະ? ທົບຕົວນີ້ຮະ. ແລ້ວອັນ ໂອ້ຍ ແລ້ວຕົວນີ້ນະ ນ້ອງໂມຍເຂົ້າແບບໃດ ຈະເຂົ້າເຮືອນນະ? ນ້ອງໂມຍບໍ່? ນ້ອງໂມຍ ມື້ອື່ນຈະເປີດນອນ. ຮະ? ແຕ່ກະມືກ້ອງໃຫຍ່ເນາະ. ມືຂວາ ມືຂວາ. ຕັດເລີຍບໍ່ນີ້? ຕັດເລີຍ. ເອົາ ພີ່ນ້ອງເອີຍ. ຢ່າ ອັນນີ້ຢ່າເວົ້າບໍ່ບອດເດີ ອັນນີ້ນ້ອງສັ່ງເອງ ຕັດເລີຍ. ຈະໄດ້ມັນຈຳເປັນ. ຫາຄັກແລ້ວລູກມັນນະເນາະ. ຫາຄັກແລ້ວ ເລີຍຊື້ຕົວນ້ອຍມາໃສ່ເອົາ. ປາດ ຕະບາດ ພີ່ນ້ອງເອີຍ ລົງທຶນຕັດກະແຈນ້ອງແຕຖິ້ມເລີຍ. ຄືນນີ້ຕອນນັ້ນທັບອອກ ເສຍແຮງວານນີ້ກະແຈນະ. ແມ່ນ ຜູ້ກໍ່ສ້າງລະແນມ ໂຫ ນ້ອງແຕຊິຕັດອີກແລ້ວບໍ່ລາວອະ. ຊື້ໃໝ່ ຊື້ໃໝ່. ຕັດຄັ້ງທີສອງໃນເຮືອນເຈົ້ານີ້. ຕັດຕົວນັ້ນ ຂອງນີ້ຍັງບໍ່ໄດ້ຕັດຈັກເທື່ອ. ຍັງອອກໄປເລີຍ. ຕັດ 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 ຕັດ. ເບິດແບັດກ່ອນ. ຮຽບຮ້ອຍ. ໄດ້ແລ້ວ. ມາ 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 ລອງນະ. ຮະ? ຈຳນຶກວ່າມາ ຮະ? ເອົາໄວ້ຂາຍ. ສະແດງວ່ານ້ອງໂອຍນີ້ ຄືນນີ້ນະ ບໍ່ໄດ້ນອນທີ່ນອນເລີຍ. ຫາກນອນໃນນອກນີ້. ໂອ້ ຍຸງຫຸ້ມຄົບລາວແລ້ວຊັ້ນນະ. ອັນເຈົ້າພ້ອມມື້ໃດກໍໂອນເງິນຂຶ້ນມາ ດຽວເຮົາໃຫ້ຕິດຕໍ່ເຂົາຂຶ້ນ. ເບິ່ງຊິຊີມອັນ ໝາກຊາກຸລະນີ້. ໂອນມາທາງສາວພຽງກໍໄດ້. ກັງຫຼາຍແລ້ວ ນັ້ນ ຕ້ອງອ້າຍຊື້ມາໃຫ້ຖິ້ມບໍ່ຫະ? ບໍ່ ນັ້ນຂອງຊ່າງໂອຍ. ຂອງນ້ອງແຂນແລ້ວ. ແຂນລະ ຊິເອົາໄປໃສຊັ້ນນະຫະ? ເອົາໄປຕາກມັນຊຸ່ມ. ນີ້ນ້ອງແຕ ຈະຜູກເຊືອກແຂວນຕາກຢູ່ໃນຫ້ອງເລີຍ ມັນຊຸ່ມ. ມັນປຽກ. ໂອ້ ກູ້ຊື່ໆ. ຝົນມັນຄຶ້ມເດ້ມື້ວານ. ໂອ້ ມັນຄຶ້ມໄປຕົກເລີຍວານນີ້. ຝົນຕົກ. ຊັກເຄື່ອງວານນີ້ເນາະ. ບໍ່ໄດ້ສອດເຂົ້າແປ້ນເນາະນີ້. ນີ້ ເພິ່ນພາເຂົ້າລຽບຮ້ອຍອີກ. ພີ່ນ້ອງເອີຍ ທ່ຽວຕັດແຕ່ກະແຈກ້ວຍນັ້ນໄດ໋ ຈັ່ງນ້ອຍກະດອກກະສຸກນີ້ ຊີມເບິ່ງກ່ອນ. ເອົາຫົວຕະກີ້ ຄືໃຫ້ຕັ້ງວົງກົບທາງນີ້. ໃຜ? ຕັ້ງວົງກົບທາງນີ້ບໍ່? ວ່າແລ້ວວ່າເຮັດຫົວທາງນີ້ ຄືໃຫ້ຕັ້ງທາງນີ້ ວົງກົບ ຫົວປິ່ນຫົວພຸ້ນ ຫົວພຸ້ນມາ ຫົວຢູ່ພຸ້ນໄດ້ບໍ່? ເພິ່ນບອກໃຫ້ຕັ້ງຢູ່ນີ້ບໍ່? ນີ້ແຫຼະ ກໍບໍ່ຮູ້ຈັກແລ້ວ. ເຮືອນຄົວຕັ້ງຢູ່ໃສຊະ? ຄົວຢູ່ນີ້ ທີ່ໄດ້ຫ້ອງນອນລາວອະ. ວ່າປິ່ນຫົວ ວ່າປິ່ນ ຈະແລກປິ່ນຫົວພຸ້ນ ບັດນີ້ຈະປິ່ນຫົວພີ້ບໍ່? ຈັກ ຂ້ອຍກໍບໍ່ຈັກນຳເດ້. ລາວວ່າ ເພາະງານບອກແອນເດ້ ລາວວ່ານີ້ເນາະ ປິ່ນຫົວພຸ້ນ ມີປິ່ນຫົວພີ້ ຈັກປິ່ນຫົວພີ້ ປິ່ນຫົວພີ້. ເຮົານະບໍ່ຊອກເຮືອນເອົາປິ່ນໄດ້ ເນາະ ເຮັດແລ້ວປິ່ນມັນກໍປິ່ນແລ້ວ ຄັນແກະນະ. ເພິ່ນສັ່ງໃຫ້ຕັ້ງຢູ່ນີ້ບໍ່ເພິ່ນວ່າ? ເອີ ທີແລກຕັ້ງຢູ່ນີ້ ຕັ້ງນີ້ແລ້ວລະ. ບັດນີ້ຄືວ່າໃຫ້ປິ່ນຫົວມາພີ້. ຫ້ອງນອນໂຕນີ້ບໍ່? ຫ້ອງນອນ ໂຕນີ້ ໂຕນັ້ນລະເຮືອນຄົວ ເຮືອນຄົວ. ມັນກໍຕ້ອງຢູ່ພີ້ແຫຼະເນາະ ຊິໄປນອນພຸ້ນບໍ່ເປັນແລ້ວ ນອນທາງເຂົ້າ ໄດ້ເບິດ ນອນບໍ່ໄດ້ກໍໄດ້. ເອີ ແລ້ວແຕ່ຜູ້ຊິນອນ. ຫຼັງໃຫຍ່ເດ້ ປິ່ນຫົວໄປໃດ? ຫຼັງໃຫຍ່ເຂົາເຈົ້າກໍປິ່ນຫົວນອນໄປພຸ້ນແລ້ວ. ຫົວນອນພຸ້ນ. ເອີ ຊິນອນປິ່ນໄປທາງໃດ? ນີ້ ປິ່ນມານີ້ແຫຼະ. ຊິນອນປິ່ນໄປທາງໃດ ເພິ່ນຖາມນະ ຫົວນະ ເວລາເຮັດຫ້ອງແລ້ວນະ ນ້ອງກະແຕ. ຊິ ນອນເລີຍກໍໄດ້ ປິ່ນຫົວໄປພຸ້ນ ພຸ້ນແລ້ວແຕ່. ນອນຢູ່ເຮືອນກໍໄດ້ ແຕ່ແລ້ວນະ. ນະ ມາ ຂຶ້ນມາ ເອົາຕອກເລີຍ ຕອກໄມ້ຕີລຸ່ມ. ແລ້ວເວົ້າຕົກລົງກັນເລີຍເດ້. ຄັນນອນຢູ່ນີ້ກໍແນວໜຶ່ງເນາະ. ຄັນສົມມຸດອອກຫັ້ນ ມັນກໍໃກ້ປະຕູໂຕໃຫຍ່ຫັ້ນ ກໍອອກງ່າຍເຂົ້າຫ້ອງນ້ຳເນາະ. ແລ່ນອອກພີ້ ສັດອອກພຸ້ນ. ນີ້ໄດ້ໂຄ້ງອອກພີ້ ໂຄ້ງເຂົ້າພຸ້ນອີກ. ເອີ ແຊກແມ່ນອັນນີ້. ຢ່າໃຫ້ຊື່ຫຼາຍ. ຕ້ອງຖ່ວງເວລາເດ້ ເພື່ອໃຫ້ມັນອອກກ່ອນ. ອອກກ່ອນນີ້ ເວລາເຊື່ອຈິງໆ. ມາໄປແລ້ວນະ. ໄມ່ໄຫວ. ມັນຈະເກີນຫັ້ນນະ ເຫັນໄໝ? ຕັດໄມ້ ຕັດໄມ້ນີ້ກ່ອນ ຕັດກ່ອນ ເອີ ຕັດກ່ອນ. ມາ. ປ້າ ໂຕໜຸ່ມບອຍລາວອັນຊັກເສື້ອຜ້າເນາະ ນີ້ໜ້າແພ ໃຫ້ນັ້ນແຕ່ນ້ຳອອກຫຼາຍເນາະ ງ່າຍນຳໂຕນີ້ແຫຼະ. ງ່າຍຫຍັງ? ງ່າຍນ້ຳອອກຫຼາຍ. ຍາກຊິໂຍມ. ໃຄກໍມັນອອກນ້ອຍ. ເອີ ແຊມອີ່ຫຼີນີ້ ເກີບໃໝ່ຫາກະຊື້ມາຊັກເລີຍ. ແມ່ນຫຍັງນ້ອງກະແຕ? ຫາເອົາເສື້ອຜ້າມາໃຫ້ຜົວຊັກ. ຜົວຄືເປັນຄົນດີແທ້ຫວາ? ຊັກແດ່ເດີ. ອີ ຫຍັງໂຕນີ້ຄືຊັກນະ ຍັງບໍ່ໄດ້ນຸ່ງຊ້ຳ. ອໍ ຊັກເສື້ອໂລກອອກເນາະ. ເມຍເປັນຜູ້ຕາກ ຜົວເປັນຜູ້ອັນຊັກບາດນີ້ ໂຫດອີ່ຫຼີພວກນີ້. ຊ່ອຍກັນແລ້ວມັນຈັ່ງແລ້ວໄວ. ໜຸ່ມໂອຍເປັນຜູ້ເຮັດຄ້າງບໍ່? ເຮັດນຳກັນຕິດກັບ. ອ້າວ ແມ່ຕູ້ປັນຍົກນ້ຳໃສ່ຖັງນ້ອຍແທ້ນະ. ມັນກໍເຕັມໄວແລ້ວ. ໂດຍ ສະບາຍດີ. ນ້ອງໄຊລາວເຂົ້າຜາລາວແລ້ວເນາະ. ໂດຍ. ໂອ້ ໂອ້ ນ້ອງ ນ້ອງກະແຕ ເຮືອນຄົວນ້ອງແຕນີ້ຕິດນີ້ ແລ້ວກໍຢູ່ນີ້ ປະຕູຕົວນັ້ນ ຫ້ອງນອນຕົວນີ້ ເຮືອນຄົວຢູ່ນີ້. ໄຟອັນນີ້ເນາະ ເຂົ້າປະຕູປະລຶກອີ່ຫຼີ ກັບບ້ານມານີ້ເນາະ ຮຽບຮ້ອຍ. ຊິລອງທົດສອບເປັນປາກ່ອນ. ຄັນອັນໂຍກໃສ່ເອົາບໍ່ມີໃດນີ້ ຮະ? ເຮັດໄດ້ຊິໂຍກເປັນອັນນີ້ ເຮັດໄດ້ຊິໂຍກເຕັມ. ຕ້ອງຊື້ນ້ຳເດ້. ຮະ? ຊື້ນ້ຳມາລ້ຽງປາ. ເອົ້າ ຊື້ປາມາລ້ຽງນ້ຳ ເພື່ອໄປອັນໂຍກນ້ຳເຕັມອັນນີ້ນະ. ໂອ້ຍ ໄຂ່ແຕກ ຫຼາຍມື້ເຕີບເນາະ. ຄອຍສ້າງຈົນອັນໂຫຼນເບິດພຸ້ນແລ້ວ. ບໍ່ໄດ້ຂ້າງເຫຼືອງບໍ່ໄດ້ ບໍ່ຍົມເຕັມຫັ້ນ. ນ້ຳຊື້ເພື່ອເຕັມນີ້ກໍເບິດເປັນຫຼາຍແສນເຕີບນີ້. 1000 ລິດບໍ່ໄດ້ເຕັມດອກ. ໂອ້ຍ 1000 ລິດມັນບໍ່ໄດ້ເຄິ່ງດອກ. ເພື່ອອັນນັ້ນ. 1000 ລິດມັນກໍພໍແຕ່ທົ່ວຄົນນັ້ນ. ຄັນວ່າກິນນ້ຳກໍມີແຕ່ວ່າພໍມັນເຖົ້າເທົ່ານັ້ນເນາະ. ຮະ? ເພາະວ່າຄັນວ່າກິນນ້ຳກໍພໍໄດ້ອີ່ມຊື່ໆນະ 1000 ລິດໃສ່ນີ້. ເອີ ໄດ້ຢູ່ປະມານ 5000 ລິດ ໜອງນີ້. ວ່າຊິແລ້ວ ຍັງບໍ່ທັນແລ້ວເດ້ນີ້. ຍັງຊິຂຸດອີກບໍ່? ແມ່ໂທມາບອກບໍ່ໄດ້ ຍັງໄດ້ເມັດໜຶ່ງ. ໂອ້ ໄດ້ແຕ່ 80 ຍັງອີກ 20. ອໍ ຕ້ອງເຂົ້າໄພໃສ່ໃດ ມັນຈັ່ງຊິໄດ້ນ້ຳຫຼາຍຢູ່ເນາະ. ຍົມຈັກທີກະບໍ່ໄຫວເດ້. ໂອ້ ເພື່ອໄປໂຍມນ້ຳເຕັມອັນນີ້ນີ້ ບໍ່ແມ່ນເລື່ອງງ່າຍປານໃດເດີ ຕ້ອງໃຫ້ນ້ອງແຕເປັນຜູ້ອອກແຮງ. ຍ່າງມາເອົານີ້ສອງເທື່ອຍັງບໍ່ໄດ້. ແພງແຮງເນາະ ເກີບນີ້ຈົນນັ້ນບໍ່ຖືກະຊັກຢູ່ຫັ້ນ. ເອີ ຍັງອີກຄູ່ໜຶ່ງຕໍ່ໄປ. ດຽວຂ້ອຍຊັກໃຫ້ໂຕນະ. ມີອາສາຊັກໃຫ້ບາດນະ. ເອົາອອກມັນກໍແນ່ແທ້ນະ. ຊ່ວຍເຂົາກ່ອນບາດ. ປາສຸກແລ້ວເຂົ້າເບິ່ງຫຼາຍໆນະ. ມາເບິ່ງນ້ອງກະແຕຊ່ວຍເຂົ້າກ່ອນພີ່ນ້ອງເອີຍ. ບໍ່ຈ່ອຍກໍນານໆ. ກະລະແມັດ. ຜູ້ສາວຂໍເຟສບໍ່ວານນີ້? ຂໍເຟສເອົາໄປໄລ. ເຂີນເລີຍບໍ່? ເອີຍ ນີ້ແຫຼະ ເກີດມາຫຼໍ່ຕ້ອງທຳໃຈນ້ອງ. ແປະພຸ້ນ. ຜູ້ໃດບໍ່ຫຼໍ່ແລ້ວກໍຕ້ອງອົດທົນ ຜູ້ໃດຫຼໍ່ແລ້ວກໍຕ້ອງທຳໃຈ. ຜູ້ສາວຂໍເຟສອະນຸຍາດນ້ອງຈ້ອຍ ພີ່ນ້ອງເອີຍ. ຢ່າເກີນບໍ່? ໄມ່ໜ້າເຊື່ອຈິງໆ. ເອົາແລ້ວ ປ້າ ສຸກອີ່ຫຼີ ໜຶ້ງເຂົ້າຫຼາຍປານນີ້ກໍໄດ້. ໜຶ້ງເຂົ້າ ຍັງນ້ອງແຕ ຂະໜາດນີ້. ໂອ້ ມັນແຫ້ງຫ້ວຍ. ເຈົ້າຕ້ອງບີຖິ້ມຊະ ວ່າມັນບໍ່ສຸກນີ້. ເຮົາບໍ່ມີຜາໝໍ້ໃຫຍ່ເດ້. ເອີ ເຂົ້າກໍຫຼາຍບາດນີ້ ມັນກໍເລີຍແຫ້ງຫ້ວຍ. ອັນນີ້ບໍ່ແນວຊອຍເຂົ້ານະ? ເອົ້າ ໄມ້ກະດ້າມໄປໃສຊະ? ບໍ່ມີໄດ້. ອັນນີ້ຍັງມີເຂົ້າກໍ່ສ້າງ. ຮະ? ເອົາມາຕັ້ງແຕ່ມື້ນັ້ນຍັງບໍ່ໄດ້ມາເດ້. ເອີ ແມ່ນບໍ່ມີເຂົ້າກໍ່ສ້າງ ໂອ້ຍ ບໍ່ໄດ້ກິນເຂົ້າມື້ນີ້. ບໍ່ໄດ້ກິນເຂົ້າກິນນ້ຳຊ້ຳ ປາຊ້ຳ. ອົດເຂົ້າມື້ນີ້. ເອີຍ. ມີບໍ່ໄດ້ຍັງກິນເຂົ້າເຊົ້າມື້ນີ້? ຍັງບໍ່ໄດ້ກິນແລ້ວ ຖ້າກິນເຂົ້າທ່ຽງບາດດຽວ. ຮຽບຮ້ອຍເນາະ ຊ່ວຍເຂົ້າ. ຫ້ອງນ້ຳຫ້ອງໃນກໍຮຽບຮ້ອຍ. ຫ້ອງຄົວໃກ້ຊິຮຽບຮ້ອຍແລ້ວ. ມັນຕ້ອງເອົາອອກໄປຕົວນີ້ ເພາະວ່າມັນບໍ່ຄືກັນເດ້ ທີ່ຕັ້ງຕົວນີ້ ເອົາຫ່າງປະມານ 5 ເຊັນ ຢ່າໄປ ຢ່າໄປ ໂອ້ຍ 4 ໂລດ. ເອົາ ບາດນີ້ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ທີມງານເຮົາຍັງມິດສະໝ້ອຍຢູ່ເທົ່າປານນີ້. ໃຫ້ຊ່າງຫັນງ່ວງອັນນີ້